ສະບາຍດີທຸກຄົນ, ຕອນນີ້ຂ້ອຍກຳລັງຊິໄປບ້ານຫາງດອນຮີນ້ອຍ ເຊິ່ງກະແມ່ນບ້ານເກີດຂອງຂ້ອຍເອງ. ຈຸດປະສົງໄປມື້ນີ້ແມ່ນຊິໄປເຮັດພາເພນ, ຈະເດີນທາງດ້ວຍເຮືອ. ເຮືອຈະບໍ່ລຳໃຫຍ່ປານໃດ, ທາງບ້ານຂ້ອຍຊິເອີ້ນວ່າເຮືອກາບ. ຂີ່ປະມານ 30 ນາທີ ຖ້າວ່າເຮືອນ້ອຍ. ຕອນນີ້ຂ້ອຍກະຮອດບ້ານແລ້ວ, ກຳລັງຊິຂຶ້ນຈາກທ່າ. ພໍ່ເພັດວິໄລລາວກະຊອຍຊີ້ນນຳເຮືອມານຳ ເພາະວ່າລາວຢ້ານບໍ່ທັນເພນ. ຂີ່ນຳກັນກະຊິມີສາມຄົນ, ມີທ້າວແດງ ແລ້ວກະພໍ່ເພັດວິໄລ ແລ້ວກະຂ້ອຍເອງ. ມາຮອດເທິງເຮືອນ, ປ້າວັນລາວບໍ່ຈັກວ່າຂ້ອຍຊິມາ, ລາວກະບໍ່ໄດ້ກຽມອີ່ຫຍັງ. ຈາກເອົາຂອງມາໄວ້ແລ້ວກະຍ່າງຂຶ້ນມາເຮືອນເໜືອ, ມາຫາແມ່ໃຫຍ່ຄາງ. ແມ່ໃຫຍ່ຄາງເປັນເອື້ອຍຂອງແມ່ໃຫຍ່ຂ້ອຍ. ຊິມາໃຫ້ເບິ່ງເຮືອນທີ່ວ່າຂ້ອຍຢູ່ຕັ້ງແຕ່ນ້ອຍມາເນາະ. ເຮືອນທັງໝົດກະຊິປະມານຫົກເຈັດຫ້ອງນີ້ແຫຼະເນາະ. ອັນນີ້ແມ່ນເຮືອນຂອງເອື້ອຍຂອງແມ່ໃຫຍ່. ຫຼັງຈາກນັ້ນຂ້ອຍກຽມເອົາເຄື່ອງຂຶ້ນເທິງເຮືອນ ເພື່ອໄປກະກຽມຂອງຢູ່ຂອງກິນເຮັດເພນ. ຂອງກິນເພນຂອງເຮົາມື້ນີ້ກະຊິມີກ້ອຍໝູ, ຕົ້ມໝູ ແລະກະເສສວນ. ຂ້ອຍຊື້ຊີ້ນໝູມາມື້ນີ້ກະປະມານ 2-3 ໂລ. ກິນກະຊິມີປີ້ງຊີ້ນນຳແດ່. ຊິມົນຄູບາມາສັນເຂົ້າທັງສອງອົງ, ແຕ່ວ່າເພິ່ນຄາວຽກ, ເພິ່ນກະເລີຍມາແຕ່ອົງດຽວ ກະຄືຈົວແກ່ນ້ອຍ. ຈົວແກ່ນ້ອຍກະເປັນນ້ອງຊາຍຂອງຂ້ອຍເອງ, ລູກຂອງນ້າສາວ. ທ້າວແດງຢາກກິນເຂົ້າແຮງ, ເພິ່ນກະເລີຍກິນກ່ອນ. ຕອນນີ້ກຳລັງຄົນກ້ອຍໝູຢູ່. ອັນຂ້ອຍສ່ວນຫຼາຍເພິ່ນຈະກິນປາຫຼາຍກວ່າກິນຊີ້ນ. ຕອນນີ້ຂ້ອຍກຳລັງແຕ່ງພາເຂົ້າເພື່ອຊິຍໍເຄນຈົວ. ຫຼັງຈາກເຄນພາເຂົ້າແລ້ວ, ຂ້ອຍກະມາສັກຂີເທວະດາ, ບອກກ່າວເທວະດາ ເພື່ອເປັນສັກຂີພະຍານໃນການຖວາຍພາເພນ. ຫຼັງຈາກນັ້ນກະມາຮັບສິນຮັບພອນ ແລະກະຢາດນ້ຳ ເພື່ອອຸທິດເຖິງດວງວິນຍານແມ່ໃຫຍ່ຂ້ອຍ, ພໍ່ໃຫຍ່ຂ້ອຍ ແລະກະແມ່ຂອງຂ້ອຍ. ມາຮອດບ້ານເກີດຍາມໃດກະຄຶດຮອດບ່ອນຢູ່ບ່ອນກິນຕັ້ງແຕ່ນ້ອຍ. ມາທັງໝົດມື້ນີ້ມີສອງລຳ, ມີບ່າວຍົມ ແລະກະສາວສວຍ ແລະກະທ້າວແກ່ນ້ອຍ, ທ້າວແດງ. ມື້ນີ້ປ້າວັນເພິ່ນຢູ່ເຮືອນຜູ້ດຽວ ເພາະວ່າເອື້ອຍເພິ່ນໄປການກັບລູກຊາຍເພິ່ນ. ເຮືອນຊານບ້ານຊ່ອງເພິ່ນກະບໍ່ໄດ້ມ້ຽນ ເພາະວ່າເພິ່ນບໍ່ຮູ້ວ່າຂ້ອຍຊິມາ. ຫຼັງຈາກເພິ່ນສັນເຂົ້າແລ້ວກະລົງມາກິນຢູ່ລຸ່ມ, ກິນເຂົ້າສາມັກຄີ, ມີເອື້ອຍອ້າຍນ້ອງ ແລະກະນ້າບ່າວນ້າສາວ, ປ້າລຸເພິ່ນກະມາກິນເຂົ້ານຳ. ຂອງກິນຢູ່ລຸ່ມກະຊິມີກ້ອຍໝູ, ຕົ້ມໝູ ແລະກະປາສົ້ມ ແລະກະສົ້ມໃບຜັກ ຫຼາຍໆຢ່າງ. ກິນເຂົ້າຄາວໜຶ່ງກະມີແມ່ຄ້າມາຂາຍນ້ຳຫວານ ມາຈາກບ້ານລົບປະດີ. ແມ່ຄ້າຜູ້ນີ້ຂ້ອຍກິນມາຕັ້ງແຕ່ນ້ອຍໆພຸ້ນ, ເພິ່ນເຮັດມາແຕ່ດົນແລ້ວເນາະ. ມີຄົນໄປບອກເພິ່ນວ່າຂ້ອຍມາ, ເພິ່ນກະເລີຍຟ້າວມາຂາຍຢູ່ບ້ານໃຕ້ກ່ອນ. ມື້ນີ້ຂ້ອຍກະຊື້ລ້ຽງພີ່ນ້ອງປະມານ 10 ປາຍຈອກ ເພາະວ່າຄົນບໍ່ຫຼາຍ. ແຕ່ກ່ອນຂ້ອຍເຄີຍກິນຕັ້ງແຕ່ຈອກ 3000 ກີບ, ມາຮອດດຽວນີ້ກະຈົນຈອກ 7000 ແລ້ວ. ຫວານເພິ່ນກະຊິມີເຂົ້າລອດຊ່ອງໃນໝາກຖົ່ວດຳ ແລະກະເຂົ້າຕາຂຽດ. ມື້ນີ້ຂ້ອຍກະຊິລອງຊີມເບິ່ງເນາະ ວ່າຊິລົດຊາດຊິເປັນຈັ່ງໃດຄືເກົ່າບໍ່. ນ້າບ່າວນ້າສາວວ່າຊິຈ່າຍເອງ, ຂ້ອຍກະເລີຍວ່າບໍ່ຈ່າຍດອກ, ຊິຈ່າຍໃຫ້ກິນເອງ. ຂ້ອຍເອົາທັງໝົດມື້ນີ້ເບິດຢູ່ປະມານ 100,000. ແຕ່ຄາວຂ້ອຍຢູ່ບ້ານເພິ່ນຊິມີຂາຍເຝີ, ເພິ່ນກະເຮັດແບບນີ້ລະເນາະ, ຂາຍເຝີ, ຂາຍເຂົ້າປຽກ, ຂາຍນ້ຳຫວານ, ຂາຍໄດ້ຫຼາຍຢ່າງ, ສ່ວນຫຼາຍເພິ່ນໃສ່ຫາບ. ເຮືອນຂ້ອຍຈະຢູ່ໃຕ້ສຸດໝູ່ຂອງບ້ານຫາງດອນຮີນ້ອຍ. ທົ່ງນາແຊງໂຄດງາມໂລດພີ່ນ້ອງເອີຍ. ສະໄໝຂ້ອຍຢູ່ບ້ານຂ້ອຍບໍ່ໄດ້ເຮັດນາແຊງ ເພາະວ່າໄຟຟ້າບໍ່ທັນມີ. ຂອບໃຈທຸກຄົນເດີທີ່ເຂົ້າເບິ່ງຄລິບນີ້.